ສະບາຍດີ, ມື້ນີ້ຂ້າພະເຈົ້າກັບເມຍໄປເອົາລຳມັນ ກຳລັງຊິປູກເນາະ ເດືອນ 3 ເພາະວ່າມັນຮອດລະດູປູກແລ້ວ. ສອງຜົວເມຍເນາະ ສູ້ ເພາະວ່າມີຊີ້ນກໍຫຼາຍ ແຕ່ກໍສູ້ໃນນີ້ແຫຼະ. ຊີວິດຍັງຢູ່ໃນໂລກ ບໍ່ມີຜູ້ໃດວ່າບໍ່ມີໜີ້ບໍ່ມີສິນ ແລ້ວກໍບໍ່ມີບັນຫາເນາະ. ທຸກຄົນກໍມີບັນຫາ ກໍມີໜີ້ມີສິນຫຼາຍ ແຕ່ກໍຕາບໃດທີ່ເຮົາຍັງມີຊີວິດ ເຮົາກໍຕ້ອງສູ້ຈົນດີ້ນລົນເນາະ ເພາະວ່າເພື່ອຈະໄດ້ມີຢູ່ມີກິນຄືເຂົາ. ຖ້າວ່າສອງຊີວິດສອງຜົວເມຍບໍ່ໄດ້ສູ້ກໍບໍ່ໄດ້ກິນເນາະ. ຖ້າວ່າຢູ່ລ້າໆ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານ ກໍບໍ່ໄດ້ກິນ. ເຖິງວ່າສອງຜົວເມຍກໍຕາມ ແຕ່ຖ້າວ່າເຮົາເຮັດ ເຮົາສ້າງໄປພ້ອມກັນ ບັດແລ້ວກໍຊິມີຄືເຂົາເນາະ. ກໍຂໍຝາກຕິດຕາມນຳແດ່ເດີ ຊາວຢູທູບທຸກທ່ານ.